ສະບາຍດີເນາະ, ໃນຄລິບນີ້ຂ້ອຍກໍຈະມາຣີວິວການຖອນເງິນຈາກແອັບຊ້າງຄຳເນາະ, ກໍຄືແອັບຊື້ເລກ ຫຼືວ່າແອັບຊື້ຫວຍຂອງຊ້າງຄຳເນາະ. ເຮົາສາມາດຊື້ເລກໄດ້ຕັ້ງແຕ່ສອງໂຕຫາຫົກໂຕເນາະ. ສຳລັບວິທີການຖອນລາຍໄດ້ເນາະ, ເຮົາຈະສາມາດຖອນໄດ້ທຸກໆວັນເສົາ ເລີ່ມແຕ່ເວລາ 10 ໂມງເຊົ້າຫາ 5 ໂມງແລງເນາະ. ສຳລັບການຖອນເງິນກໍແມ່ນຈະບໍ່ມີຫຍັງຍາກເລີຍເນາະ, ຂໍພຽງແຕ່ເຮົາມີບັນຊີທະນາຄານເນາະ, ບໍ່ວ່າຈະເປັນບັນຊີທະນາຄານໃດກໍໄດ້ ເຮົາສາມາດຖອນໄດ້ເນາະ. ສຳລັບໃນຄລິບນີ້ເນາະ, ຂ້ອຍຈະມາຣີວິວການຖອນເງິນເນາະ ວ່າມັນຈະໄດ້ແທ້ບໍ່ເນາະ, ໃຫ້ທຸກຄົນໄປເບິ່ງນຳກັນ. ກ່ອນເຮົາຈະໄປຖອນເງິນ ໃຫ້ເຮົາຄລິກເຂົ້າມາເນາະ, ຄຳເມນູທີ່ວ່າແນະນຳໝູ່ເນາະ, ກໍຄືຕົວນີ້ ແນະນຳໝູ່. ໂອເຄ, ຫຼັງຈາກເຮົາຄລິກເຂົ້າມາແລ້ວເນາະ, ຕົວນີ້ມັນຈະເຫັນກໍຄືລາຍຮັບທັງໝົດເນາະ, ລາຍຮັບທັງໝົດຂອງຂ້ອຍແມ່ນຈະ 3,521,662 ກີບເນາະ ແລະ ແນະນຳເພື່ອນຊັ້ນທີໜຶ່ງ 6% 3,126,456 ກີບ. ສ່ວນເພື່ອນຊັ້ນທີສອງກໍຄື 395,206 ກີບເນາະ. ສະມາຊິກຊັ້ນທີໜຶ່ງທີ່ຂ້ອຍແນະນຳໄດ້ກໍຄື ໝາຍເຖິງສະມາຊິກທີ່ຂ້ອຍແນະນຳຊັ້ນທີໜຶ່ງກໍຄື 6% ເນາະ 188 ຄົນ ແລະ ສະມາຊິກຊັ້ນທີສອງ ເພື່ອນຂອງເພື່ອນກໍຄື 134 ຄົນເນາະ, ກໍຄືເພິ່ນແຈ້ງຢູ່ໃນນີ້ເລີຍ. ການຖອນລາຍໄດ້ສາມາດຖອນໄດ້ທຸກວັນເສົາ ຈາກເວລາ 10 ໂມງຫາ 17 ໂມງເນາະ, ອາທິດລະໜຶ່ງຄັ້ງ. ຫຼືວ່າຖ້າເຮົາຍັງບໍ່ຢາກຖອນເນາະ, ເຮົາສາມາດເກັບຍອດຕົວນີ້ໄວ້ ແລ້ວເຮົາຈະຖອນບາດດຽວກັນເນາະ, ກໍຄືຂ້ອຍກໍຈະສະສົມມາເລື້ອຍໆ ແລ້ວຂ້ອຍກໍຈະມາຖອນເນາະ. ສຳລັບຂ້ອຍມື້ນີ້ກໍຈະແມ່ນວັນທີ 31 ເນາະ ເດືອນ 5 ເວລາ 16 ໂມງ 43 ນາທີເນາະ, ກໍຄືຂ້ອຍຈະມາຖອນເງິນເນາະ. ສຳລັບຕົວນີ້ແມ່ນ ກ່ອນອື່ນໃຫ້ເຮົາມາຜູກບັນຊີທະນາຄານທີ່ເຮົາຈະຖອນເງິນເຂົ້າເນາະ, ກໍຄືຕົວນີ້ຂ້ອຍຈະຖອນເຂົ້າເປັນທະນາຄານຮ່ວມພັດທະນາ ຫຼືວ່າ JDB. ແຕ່ວ່າຖ້າເພື່ອນໆມີທະນາຄານໃດເນາະ ໃນນີ້ ເພື່ອນໆກໍສາມາດຖອນເຂົ້າໄດ້, ແຕ່ວ່າໃນນີ້ຂອງຂ້ອຍກໍຄືມີທຸກທະນາຄານເນາະ, ແຕ່ວ່າຂ້ອຍຈະຖອນເຂົ້າ JDB ເນາະ. ເພື່ອວ່າຈະເປັນການສະສົມວ່າ ຂ້ອຍສະສົມ ຫຼືວ່າຍອດລາຍໄດ້ຂອງຂ້ອຍຈະຢູ່ທີ່ເທົ່າໃດເນາະ. ຂ້ອຍຈະຖອນເຂົ້າ JDB ແລ້ວຊື່ບັນຊີເນາະ, ຊື່ບັນຊີກໍເປັນຊື່ບັນຊີຂອງເຮົາເນາະ ຫຼືວ່າຊື່ບັນຊີຂອງຜູ້ທີ່ນຳໃຊ້ເນາະ ກໍຄືຂອງເຮົາເອງ. ແລະ ສ່ວນເລກບັນຊີ ເລກບັນຊີກໍແມ່ນເລກບັນຊີຂອງທະນາຄານທີ່ເຮົາເປີດບັນຊີກັບທະນາຄານເນາະ. ຫຼັງຈາກເຮົາປ້ອນຂໍ້ມູນສຳເລັດ ໃຫ້ເຮົາມາກົດທີ່ຂ້ອຍຍອມຮັບ ແລະ ການກວດສອບຂໍ້ມູນເນາະ. ແລ້ວຫຼັງຈາກນັ້ນໃຫ້ກົດບັນທຶກ. ໂອເຄ, ກໍຄືຂ້ອຍຜູກບັນຊີທະນາຄານສຳເລັດເນາະ. ແລ້ວຫຼັງຈາກນັ້ນໃຫ້ເຮົາກົດຄລິກເຂົ້າໄປໃໝ່ ກໍຄືຖອນເງິນ. ໂອເຄ, ຕອນນີ້ຄຳສັ່ງຖອນເງິນຂອງຂ້ອຍກໍຂຶ້ນມາສຳເລັດເນາະ. ກຳລັງດຳເນີນການໂອນເງິນເຂົ້າບັນຊີຂອງທ່ານ. ຕອນນີ້ກໍຄືລໍຖ້າທີມງານ ຫຼື ພະນັກງານກວດສອບເນາະ. ຕອນນີ້ຍອດຂອງຂ້ອຍກໍຈະຫາຍໄປເປັນທີ່ 0 ກີບເນາະ. ຫຼັງຈາກນັ້ນເຮົາຈະມາລໍຖ້າທາງທີມງານເພິ່ນກວດສອບໃຫ້ເນາະ ວ່າຂໍ້ມູນຂອງເຮົາຖືກຕ້ອງບໍ່. ຫຼັງຈາກທີ່ເຮົາແຈ້ງຖອນໄປເນາະ ເພິ່ນຈະມີການກວດສອບ. ໂອເຄ, ສຳລັບຕົວນີ້ຈະເປັນປະຫວັດເນາະ, ປະຫວັດຕົວນີ້ກໍຄືລໍຖ້າເນາະ, ກໍຄືຂ້ອຍກຳລັງລໍຖ້າການໃຫ້ເພິ່ນກວດສອບຢູ່ເນາະ. ວັນທີ 31 ເດືອນ 5 2025 ເນາະ, ກໍຄືຍອດທີ່ຂ້ອຍສັ່ງຖອນຢູ່ທີ່ 3,521,662 ກີບເນາະ, ຜ່ານທະນາຄານ JDB. ໂອເຄ, ຫຼັງຈາກນັ້ນເຮົາກໍຈະມາລໍຖ້າໃຫ້ເພິ່ນກວດສອບເນາະ. ຫຼັງຈາກທີ່ເຮົາລໍຖ້າເນາະ ກະຄືຕອນນີ້ກະຄືຍອດເງິນຈະເຂົ້າມາໃນບັນຊີຂອງຂ້ອຍແລ້ວເນາະ. ຕອນຂ້ອຍສັ່ງຖອນຢູ່ທີ່ 16 ໂມງ 41 ນາທີເນາະ ແລະ ຕອນນີ້ກະຄື 17 ໂມງ 32 ແຕ່ວ່າມັນຈະເຂົ້າມາໄວກວ່ານີ້ເນາະ. ກະຄືຕອນນີ້ຂ້ອຍຫາກະມາອັດຄລິບ. ຕໍ່ເນາະ ເພາະວ່າຂ້ອຍຈະບໍ່ໄດ້ອັດຕໍ່ຈາກອັນໂຕທີ່ຂ້ອຍກົດຖອນເນາະ ເພາະວ່າຂ້ອຍຈະລໍໃຫ້ເພິ່ນໂອນເງິນເຂົ້າມາແລ້ວ ຂ້ອຍຈຶ່ງຈະມາອັດຄລິບຕໍ່ເນາະ. ສຳລັບໂຕນີ້ກໍຄືເງິນເຂົ້າມາຢູ່ທີ່ 17 ໂມງປາຍ 2 ນາທີເນາະ ກໍຄືຍອດທີ່ເຂົ້າມາກໍຄືເຕັມຈຳນວນ 3,521,662 ກີບເນາະ. ເຮົາຈະມາເບິ່ງການປະຫວັດການຖອນເນາະ ກໍຄື ໂອເຄ ໂອນສຳເລັດແລ້ວເນາະ ກໍຄືໂຕນີ້ເຂົ້າມາທີ່ຮຽບຮ້ອຍເນາະ. ເຮົາຈະໄປກວດສອບຢູ່ໃນບັນຊີຂອງເຮົາເນາະ ວ່າມັນຈະເຂົ້າມາແທ້ບໍ່. ໂອເຄເນາະ ກໍຄືເຂົ້າມາແລ້ວເນາະ ເຕັມຈຳນວນກໍຄື 3,521,662 ກີບເນາະ. ແລະ ຍອດເງິນໃນບັນຊີເນາະ ກໍຄືໂຕນີ້ເລີຍ ກໍຄືເຂົ້າມາເຕັມຈຳນວນເນາະ ຖອນລາຍໄດ້ເປັນຄືລາຍໄດ້ຟຣີເນາະ. ສຳລັບຜູ້ໃດທີ່ສົນໃຈສະໝັກ ແລະ ລົງທະບຽນ ຢ່າລືມ ຂ້ອຍຈະຖິ້ມລິງດາວໂຫຼດ ແລະ ລະຫັດແນະນຳເນາະ ໄວ້ໃນໃຕ້ຄອມເມັນນີ້. ສຳລັບຜູ້ໃດທີ່ໃສ່ລະຫັດແນະນຳ ຢ່າລືມທັກເຂົ້າມາທາງຂໍ້ຄວາມເດີ. ຮັບໂປຣໂມຊັນ ຮັບເງິນຄືນຢູ່ທີ່ຄູນສອງເນາະ. ສຳລັບຄລິບນີ້ກໍຈະມີຢູ່ສ່ຳນີ້. ຂໍຂອບໃຈ.